ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົາໄປເຊັ່ນເກົ່າເໝືອນເຄີຍອີກແລ້ວເນາະ. ມື້ນີ້ບ່າວນຶກມາຫານ້ອງປາຍົງເນາະ ມາຫານ້ອງປາຍົງ ເອົາເຄື່ອງນ້ອງປາຍົງເນາະ ເຄື່ອງທີ່ມັນຕີກັບພີ່ນ້ອງເນາະ ເຄື່ອງທີ່ມັນຕີກັບຫຼາຍອໍເດີຢູ່ພີ່ນ້ອງເນາະ ສາມສີ່ອໍເດີນີ້ລະ. ປາຍົງວ່າຊິຝາກໃຫ້ລູກຄ້າຫັ້ນນະ ແຕ່ວ່າມັນບໍ່ມີອັນສາຂາເນາະ ມັນບໍ່ມີສາຂາເນາະ ເພິ່ນກໍເລີຍຕີກັບເນາະ ເຄື່ອງກໍເລີຍຕີກັບ. ບັດນີ້ກໍຊິເອົາເຄື່ອງມາໃຫ້ນ້ອງປາຍົງ ແລ້ວນ້ອງປາຍົງກໍຊິຝາກໄປອີກເນາະ ຈະມີອໍເດີໃໝ່ອີກເນາະ ຊິໃຫ້ບັດນີ້ຝາກໄປອີກເນາະ. ມື້ນີ້ກໍເລີຍມາຫານ້ອງປາຍົງເນາະ ຢູ່ເຮືອນນ້ອງປາຍົງບໍ່ມີໄຟຟ້າ ນ້ອງປາຍົງກໍເລີຍໄປສາກໂທລະສັບຢູ່ເຮືອນນ້ອງຫຼ້າ. ຊ່ວງນີ້ກໍ ອາທິດນີ້ກໍນ້ອງຫຼ້າກໍໄດ້ເສັງ ໄປໂຮງຮຽນແລ້ວ. ມີແຕ່ນ້ອງປາຍົງຢູ່ ມ.4 ກໍເລີຍຍັງບໍ່ທັນໄດ້ເສັງເທື່ອ ອາດຈະເປັນອາທິດໜ້າ ອາທິດໜ້າພຸ້ນແຫຼະ ນ້ອງປາຍົງກັບນ້ອງດວງໃຈຈຶ່ງໄດ້ເສັງເນາະ. ດຽວເອົາເຄື່ອງນ້ອງປາຍົງອອກມາກ່ອນ. ນີ້ຄືເຄື່ອງນ້ອງປາຍົງທີ່ມັນຕີກັບພີ່ນ້ອງເນາະ ສີ່ອໍເດີ. ບໍ່ມີສາຂາເນາະ ຍັງແຕ່ກາໂຕ້ ຢູ່ເຮືອນຜູ້ດຽວກັບລູກບໍ ລູກຢູ່ໃນພຸ້ນບໍ. ມື້ກີ້ນີ້ບ່າວນຶກກໍເອົາຂະໜົມໃຫ້ກາໂຕ້ສອງຖົງແລ້ວ ເບິ່ງ ເລຍສົບເລຍປາກຢູ່ ກິນຂະໜົມ ດີໃຈແຮງ. ກາໂຕ້ ລູກເດ້ ລູກກາໂຕ້ເດ້ ຮະ ບໍ່ໄປໂຮງຮຽນເດ້. ພໍ່ແມ່ນ້ອງປາຍົງໄປກ່ຽວເຂົ້າຢູ່ໄຊຍະ ຍັງບໍ່ທັນມາເທື່ອ. ຍ່າງໄວ ຢາກກິນຂະໜົມຍ່າງໄວ. ຕາອີ່ຕົນພີ່ນ້ອງເນາະ. ອີກບໍ່ດົນພໍ່ແມ່ນ້ອງປາຍົງໄດ້ເງິນຈ້າງລົດໄປໄທ ກໍນ້ອງປາຍົງອາປົງກໍໄດ້ຢູ່ສອງຄົນແຫຼະ ສາມຄົນກັບອ້າຍຫຼ້າເນາະ. ງຽບເຫງົາແຮງ. ຟືນໄມ້ສັກພີ່ນ້ອງເນາະ ເຫັນບໍ່? ແຕ່ມັນມັກມີຄວັນນະ. ຄິດວ່ານ້ອງປາດິເດ້ ອ້າຍຄິດວ່າແມ່ນປາດິເດ້. ສະບາຍດີ. ຮະ ເຄື່ອງມີອີອໍເປເປົາ ເປົາອໍເດີ. ອ້າວ ນີ້ຂອງ ແມ່ນບໍ່? ຮະ ຂອງໃຜເກາະ? ຂອງເອື້ອຍປາຍົງເດ້. ຮະ ຂອງໃຜວ່າຊັ້ນ. ອ້າຍຫຼ້າໄປຍັງ? ເອົ້າ ເມື່ອກີ້ບໍ່ເຫັນອັນລູກກາໂຕ້ເດ້. ລູກກາໂຕ້ຕາຍໂຕໜຶ່ງເຫລອ? ນີ້ເດ້ ຍັງໂຕໜຶ່ງຢູ່ເດ້. ບໍ່ ໂຕນີ້ເມື່ອກີ້ອ້າຍບໍ່ເຫັນເດ້ ເຫັນແຕ່ແມ່ ເຫັນແຕ່ກາໂຕ້ເດ້. ເອົ້າ ໜີບໄມ້ໃຫ້ກ່ອນ. ພໍ່ແມ່ເດ້? ຍັງບໍ່ໄດ້ມາເທື່ອ. ພໍ່ແມ່ຍັງບໍ່ໄດ້ມາເທື່ອ. ກ່ຽວເຂົ້າບໍ່ແລ້ວເທື່ອບໍ່? ກ່ຽວແລ້ວ. ແລ້ວເຫລອ? ຍັງບໍ່ໄດ້ ບໍ່ໄດ້ປັ່ນເທື່ອ. ໄດ້ຫຼາຍບໍ່? ໄດ້ຫຼາຍກອງໃຫຍ່ບໍ່? ບໍ່ໄດ້ເຫັນ. ຮະ? ບໍ່ເຫັນ? ບໍ່ເຫັນ. ເອົາ ຄິດວ່າປາຍົງເຂົ້າໂຮງຮຽນບໍ່ແມ່ນເດີ? ບໍ່. ເອົາ ຄືບໍ່ຢູ່ນຳພໍ່ແມ່ກ່ອນຊັ້ນ? ພໍ່ແມ່ ມື້ນີ້ເຂົາປັ່ນ ແມ່ວ່າບໍ່ໄປກໍໄດ້. ອໍ ປາຍົງຍັງບໍ່ທັນໄດ້ເສັງເທື່ອເນາະ? ບໍ່. ອາທິດໜ້າຫຼືອາທິດໜ້າ? ອາທິດໜ້າເດ້. ອາທິດໜ້າເນາະ. ໂຕ ອ້າຍຫຼ້າເດ້ ເປັນຫຍັງ? ມາຕ່ອຍໜຶ່ງ ຢູ່ເຮືອນແມ່ຍ່ານີ້. ພາກັນເຮັດຫຍັງກິນ? ບໍ່ມີຫຍັງກິນ. ຫຶ? ໝໍ້ມັນຫຍັງນີ້? ໄກ່? ເຂົ້າ. ກິນຫຍັງອາປົງ? ຫຶ? FC ຄິດຮອດອາປົງຢູ່ເດ້. ຄິດຮອດ FC ບໍ່? ດຽວຕອນນີ້ນະ ໂຕ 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 ຈີຈີເຈ້ຍເລີຍເນຍ. ແມ່ເອົາຂະໜົມໃຫ້ສອງຖົງແລ້ວເມື່ອກີ້. ໂຕໄປ ນັ້ນ ລູກກະໂຕໜ້າຮັກແທ້ ໃຫຍ່ແລ້ວເດ້. ເຫັນບໍ່? ວ້າວ ຢາກຫຼັບເລີຍ. ອາປົງ ໄປເອົາຂະໜົມໄປ ເອົາຂະໜົມໃຫ້ ຈັບກ້ອງອ້າຍ ເດີ ໂຕກ້ອງ ໂຕກ້ອງ ຈ່ອຍໜຶ່ງໄປນະ. ຈັກໜ້ອຍໄປຫຼິ້ນນຳເອື້ອຍດວງໃຈເດີ. ເອົ້າ ດວງໃຈບໍ່ມານີ້ເດ້. ບໍ່ ດວງໃຈບໍ່ມາ ດວງໃຈວ່າມັນ ດວງໃຈບໍ່ມາເນາະ. ກະໂຕກິນສອງຖົງແລ້ວເມື່ອກີ້ ຂະໜົມກະໄດ້. ໂອ້ ຢູ່ຫ້ວຍຊາກຝົນຕົກເລີຍພຸ້ນ ຟ້າມືດອຶມຄຶມຢູ່ພຸ້ນພີ່ນ້ອງ ຝົນຕົກ ຝົນຕົກ. ປາຍົງ ຫື? ຜູ້ໃດຍ່າງມາ ມາເບິ່ງດູ. ໃຜວະ? ຜູ້ສາວນະຍ່າງມາຢູ່ອັນບ່ອນອັນນ້ອງເອົານ້ຳຫັ້ນນະ ຫຼືວ່າເອື້ອຍປາເຢັງ? ເອື້ອຍປາເຢັງຕິ? ນຸ່ງເສື້ອສີແດງນະ ອັນນະຍ່າງມາຫັ້ນນະ ຫຼືວ່າປາຈົວ? ຮະ? ບໍ່ແມ່ນຜູ້ສາວຕິ? ມີຜົວແລ້ວ? ບໍ່ຮູ້. ບໍ່ຮູ້? ບໍ່. ກາໂຕກິນແລ້ວເດີ ກາໂຕກິນຂະໜົມແລ້ວເດີ. ກາໂຕກໍຍັງກິນຂະໜົມຢູ່. ມາຫາຈັບໃຫ້ ຂອບໃຈເດີ. ໂດຍ ອ້າວ ໄປ ເອົ້າ ຫາຍໄປແລ້ວເດ້ ຜູ້ສາວເມື່ອກີ້ ໄປເຮືອນເອື້ອຍປາເຢັງຕິ? ແມ່ນ ໄປເຮືອນເອື້ອຍປາເຢັງ. ຕາ ຢູ່ເຮືອນເຮົາກໍບໍ່ມີໄຟຟ້າເນາະ ຢູ່ເຮືອນເອື້ອຍລາມມີໄຟຟ້າເນາະ. ແມ່ນ. ຕໍ່ໄປ ອາປົງມາມື້ໃດ? ມາມື້ວັນທິດ ມື້ນີ້ວັນອັງຄານ ສອງມື້ແລ້ວເນາະ ສອງມື້ປາຍເນາະ. ມື້ເຊົ້າເຮັດຫຍັງກິນ? ເຂົ້າ. ກິນເຂົ້າກັບຫຍັງ? ເຂົ້າກັບນ້ຳ. ກິນເຂົ້າກັບນ້ຳ. ບໍ່ມີຊີ້ນຄວາຍໄດ້ບໍ່? ບໍ່ມີເງິນຊື້. ຖືກເລກກ່ອນເນາະ ເອົາຖືກເລກກ່ອນເນາະ ອາປົງເນາະ. ໄດ້ກິນລາບຄວາຍ. ມັນຕົວຕຸ້ຍ ຄິດຮອດພໍ່ແມ່ບໍ່? ບາດດຽວຊື່ໆ ສອງມື້ຊື່ໆ. ໂຕຕື້. ຮະ? ມື້ນີ້ນະ ລາວກັບໄປອີກ. ໂດຍ. ເອົາລົດຈັກມາ. ໂດຍ. ເອົາ ລູກກາໂຕຢູ່ໃສເມື່ອກີ້? ອ້າຍບໍ່ເຫັນເດ້ ບໍ່ເຫັນອອກມາເດ້. ຢູ່ໃນນີ້ບໍ່? ຢູ່ໃນນັ້ນຕິ ຫຼືວ່າຢູ່ກອງໄມ້ຫັ້ນ? ໄມ້ ໂອ້ໂຫ ໄອ້ຮວນ. ໃຫຍ່ແລ້ວໜ້າຮັກກັນເນາະ. ໃຫຍ່ກວ່ານີ້ ສ່ຳກາໂຕນີ້ ສ່ຳແມ່ນນີ້ກໍຂີ້ດື້ແລ້ວເນາະ. ແມ່ນ. ມາເອື້ອຍລີກໍຫາໂຕເອົາໃຫ້ເຂົາເບິດ ໃຫ້ແມ່ຢູ່ພຸ້ນແມ່ລ້ຽງໂຕນີ້. ມານ້ອຍນະ ນ້ອຍກວ່ານີ້. ຂອງປາຍົງນີ້ລາວເອົາໃຫ້ເຂົາໝົດແຫຼະ. ຕາຍໂຕໜຶ່ງ. ໂຕນີ້ລາວລົດຕຳ ລົດຕຳ. ໂອ້ຍ ຝັງມັນແລ້ວບໍ່? ຮະ? ຝັງແລ້ວ ຝັງແລ້ວບໍ່? ຝັງດິນແລ້ວບໍ່? ເອີ ຝັງແລ້ວ. ໂຕນີ້ແຫຼະຂອງເຂົາແຫຼະຊື່ໆ ປາຍົງກັບອາປົງບໍ່ມີແລ້ວ. ເອົາຂອງນ້ອງປາຍົງລົດຕຳເດີ. ເອີຍ ມີຕົ້ນມັນເນາະ. ປາຍົງກັບອາປົງກັນ ໄອ້ຫຼັກກໍໄປໄຮ່ກິນ ປາຍົງກັບອາປົງກໍໄປໄຮ່ນຳພໍ່ແມ່ແລ້ວ ບໍ່ມີໃຜເບິ່ງ. ດຽວໄປຢູ່ທາງລົດ ແລ້ວລົດໄປ. ບໍ່ຄ້າງມັນໄວ້ເຮືອນເດ້. ຕໍ່ ບໍ່ໄດ້ຄ້າງມັນໄວ້ເດີ. ບໍ່. ເຕີນເນາະ ໃຫຍ່ຊ່ຳນີ້ນະ ມັນຕຳຕອນໃດນະ? ຫັ້ນ ໄດ້ຈັກມື້ແລ້ວ? ສອງມື້ແລ້ວເດ້. ສອງມື້. ໂດຍ. ຕຳມື້ວັນທິດບໍ່? ໂດຍ ວັນເສົານີ້ແຫຼະ ວັນເສົາວັນທິດນະ. ໂຕນັ້ນແຫຼະໃຫຍ່ກວ່າໂຕນີ້ເລີຍ. ໃຫຍ່ ໂອ້ ຂອງນ້ອງປາຍົງ. ໃຫຍ່ກວ່າໝູ່ແຫຼະ ສີ່ຫ້າໂຕ ແຕ່ໂຕດຽວນີ້ໃຫຍ່. ນີ້ກໍໄດ້ໜຶ່ງໃບ ແລ້ວພຸ້ນ ຈະເຕະ ຈະເຕະ. FC ວ່າຄິດຮອດອາປົງປາຍົງ ມາຫາໃສ່ເຄື່ອງ ນ້ອງວ່າຊິຝາກອ້າຍຈັກອໍເດີ? ປະມານສີ່ຫ້າອໍເດີຫັ້ນນະ. ສີ່ຫ້າອໍເດີ. ມັນບໍ່ມີສາຂາເດ້ນ້ອງປາຍົງ. ກິນແມ່ຂະໜົມນະ ກິນຫຼາຍແລ້ວເນາະ ໄດ້ກິນ. ເອົາປອງຈຸນໃຫ້ຍັງຈຸນລອງ. ປາຍົງກໍໄດ້ຂາຍເຄື່ອງຫຼາຍເລີຍ ໄດ້ໂອນເງິນໃຫ້ຕະຫຼອດຫ້າຫົກແສນ ລ້ານປາຍ. ບໍ່ ບໍ່ຮອດດອກ. ແລ້ວກໍຊື້ອີກ. ອາປົງ ຢ່າຈິປອນະ ຢ່າງຕາລະ ຈັກອໍເດີ? ຫ້າອໍເດີ. ຫົກ. ຫົກ. ມີແຕ່ລູກຄ້າເປັນຄົນມົ້ງຕິ? ເບິ່ງໂຕອັນໃດມັນບໍ່ມີສາຂາຢູ່ນີ້ ແລ້ວກໍນ້ອງກໍເບິ່ງຖາມເຂົາເບິ່ງ. ໂດຍ. ເບິ່ງຖາມ ບາງທີເຂົາເວົ້າຜິດຕິ ຜິດສາຂາຕິ ຫຼືຈັ່ງໃດ ກໍມີຢູ່ຫັ້ນແຫຼະ ແຕ່ວ່າອັນນີ້ມັນຈະບໍ່ມີຢູ່ໃນຕົວທີ່ນ້ອງສົ່ງນີ້ນະ ມັນບໍ່ມີນະ ຈະມີ ມັນຈະບໍ່ຄືກັນ. ຖ້າເປັນບ່ອນອື່ນເນາະ ຕົວຢ່າງຢູ່ຫຼັກ 28 ອາດຈະມີຊີ້ນະເນາະ ແລ້ວຢູ່ອັນອະນຸສິດເມືອງພຽງມັນບໍ່ມີຊີ້ນະ. ຝາກໄປບ່ອນທີ່ນ້ອງຈະສົ່ງນີ້ ຄືຄັນຝາກຢູ່ບ່ອນອື່ນບາງທີມີເດ້. ແມ່ນ. ນ້ອງບໍ່ຝາກຢູ່ພຸ້ນບໍ່? ບໍ່ໄດ້ເອົາເນາະ. ເພາະວ່າ ຖ້າເຂົາບໍ່ໄດ້ໂອນນະ ບໍ່ໄດ້. ມີແຕ່ຝາກແຕ່ບ່ອນດຽວເນາະ ອະນຸສິດເມືອງພຽງຫັ້ນ. ໄດ້ເປີດບັນຊີ ຢູ່ເມືອງພຽງແລ້ວ ຝາກແລ້ວເຂົາວ່າບໍ່ຄ່ອຍມີເນາະ. ບໍ່ມີ ບໍ່ຄ່ອຍມີເນາະ. ຄ່ອຍມີຫຼາຍນະ ມີແຕ່ໜ້ອຍດຽວຊີ້ເນາະ. ມີແຕ່ວຽງຈັນ ອີ່ຫຍັງ ຫຼວງພະບາງບໍ ເຂດມໍ່ໆນີ້ຊື່ ໄກແລ້ວບໍ່ມີ. ເຮັດຈັ່ງໃດລະບັດນີ້? ຮະ? ເຮັດແນວໃດ? ຝາກແນວໃດ? ຝາກຮຸ່ງອະລຸນ ຮຸ່ງອະລຸນມີນັ້ນບໍ່? ອັນນີ້ເອົາ ເບິ່ງດູ ຝາກ ບໍ່ແມ່ນຄືກັນເນາະ. ອັນນີ້ລູກຄ້າວ່າເອົາໄປຝາກຮຸ່ງອະລຸນ. ແປ້ງນົວບັນ ຂຽນໃສ່ ຂຽນໃສ່ຮຸ່ງອະລຸນ ຝາກຮຸ່ງອະລຸນ. ອັນນີ້ຝາກຮຸ່ງອະລຸນໄດ້ເດີ ສອງອໍເດີ. ນ້ອງຂຽນອັນນັ້ນແລ້ວບໍ່? ຮະ? ຂຽນໝົດແລ້ວ. ຮຸ່ງອະລຸນບໍ່? ໂດຍ. ໂອ້ ຂຽນ ດຽວໄປຢູ່ ຊື່ຮຸ່ງອະລຸນ ຂຽນໃສ່ນ້ອຍໆກໍໄດ້ ບໍ່ລົງກັນນະ. ຈັກໜ້ອຍມັນໄປຝາກອະນຸສິດ ແລ້ວກໍຕີກັບຄືເກົ່າເລີຍ. ອາປົງກໍຄິດຮອດພໍ່ແມ່ແຮງພີ່ນ້ອງເນາະ ເສົ້າໆເຫງົາໆ. ຂຽນໃສ່ຮຸ່ງອະລຸນ ຝາກອະນຸສິດກໍຂຽນອະນຸສິດໃສ່ ບໍ່ໃຫ້ລົງກັນ ຈັກໜ້ອຍເຄື່ອງຕີກັບອີກ ເສຍເວລາ. ເມື່ອວານນີ້ຝົນຕົກຫຼາຍບໍ່? ອາປົງນອນຢູ່ໃສ? ປາຍົງນອນຢູ່ໃສ? ເຮືອນອາລະ ນະ. ແລ້ວຜູ້ໃດນອນນີ້? ລາ ໄອ້ລາ ຜູ້ດຽວ. ໂດຍ. ຄືບໍ່ນອນນຳໄອ້ລານີ້? ບໍ່ມີໄອ້ລານອນ ລະນອນກໍໄດ້ ນອນເຮືອນຄົນອື່ນຫຼາຍ. ສົງສານເຮືອນເຮົາ ຢູ່ຕົ້ນເຮືອນເຮົາ ຢາກຢູ່ເຮືອນເຮົາ ມັນມອງ. ນ້ອງໄດ້ປູກຕົ້ນໄມ້ແລ້ວບໍ່ ຢູ່ດິນໃໝ່? ປາຍົງ. ຫື? ນ້ອງໄດ້ເອົາອັນເບ້ຍໄມ້ ເບ້ຍໄມ້ອີ່ຫຍັງໄປປູກຢູ່ອັນດິນໃໝ່ແລ້ວບໍ່? ເອົາສາລີ. ສາລີຊິ ສາລີກໍ ອອກແລ້ວບໍ່? ຮະ? ມັນອອກແລ້ວບໍ່? ຍັງບໍ່ໄດ້ໄປເບິ່ງເທື່ອ. ບໍ່ແມ່ນຫຍ້າຄົມໝົດແລ້ວເນາະ? ບໍ່ຮູ້. ຫື? ສະລອຍສາລີນະ ຕໍ່ໄປ ໂດຍ. ປຸງປາຍົງບໍ່ໄດ້ເບິ່ງ. ຈັກຂຶ້ນບໍ່ຂຶ້ນ ຢ້ານມົດໄປກິນຕອນເຮົາປູກຫັ້ນ. ໝົດມາ ທອດຂຸດກິນ. ຕອນນີ້ຟ້າຮ້ອງຢູ່ພີ່ນ້ອງເນາະ ຕຶງຕັງ ຕຶງຕັງ ຟ້າເຫຼື້ອມ. ຢູ່ບ່ອນສູງນີ້ອັນຕະລາຍ. ອັນນີ້ເອົາໄປຝາກອາລຸນເດ້. ຂຽນໃສ່. ບໍ່ແມ່ນອ້າຍຫຼ້າເອົາຜູ້ສາວມານອນນຳເດີ. ບໍ່. ຫຼ້າບໍ່ມີຜູ້ສາວນະ? ບໍ່ມີ. ເອົ້າ ກະໂຕນະ ລັກຖົງຢາງຂະໜົມເປົາ. ອຸ້ຍ ອາເຈບົງ. ຝົນຕົກ ເຮືອນເຮົາຮົ່ວບໍ່? ຮະ? ປຽກບໍ່? ປຽກ. ຍັງປຽກຢູ່. ປຽກຂ້າງໃນ. ຮະ? ປຽກຂ້າງໃນ ຂ້າງໃນປຽກບໍ່? ບໍ່ຄ່ອຍປຽກແລ້ວ ດຽວນີ້ທາງນີ້ໜ້ອຍໜຶ່ງ. ປຽກໜ້ອຍໜຶ່ງເນາະ. ນີ້ ທັງສອງໄວ້ ທາງນີ້ແທ້ ພໍ່ແມ່ນ້ອງປະຍົງໄດ້ສ້ອມແລ້ວ ສ້ອມຫຼັງຄາແລ້ວ. ໂຕ ໃກ້ຊິເສັງແລ້ວ ເບິ່ງບົດຮຽນ ລາວບົດຮຽນແລ້ວເດີ. ນີ້ ຕົກໄດ້ເສັງຄືນໄດ໋ ເສຍເງິນ ເງິນນ້ອງປະຍົງ. ໄອ້ໜູໄປຫຍັງມາເກາະ? ມື້ນີ້ບໍ່ໄດ້ໄປຫຍັງ. ໄປຕັ້ງເອົາເຄື່ອງມາໃຫ້ນ້ອງ ສົ່ງເຄື່ອງ. ເອົາ ເມື່ອວານນີ້ ເມື່ອວານນີ້ໄປບ້ານ ໄປບ້ານຫ້ວຍເພາະ ບ້ານຫ້ວຍສະແງມ. ກາໂຕ ກາໂຕຄິດຮອດ FC ກໍຄິດຮອດກາໂຕເດ້. ລູກກາໂຕຕົວໜຶ່ງ ມານ້ອງປະຍົງ ລົດຕຳພີ່ນ້ອງເນາະ ບໍ່ມີຜູ້ໃດເບິ່ງ ແລ່ນໄປທາງລົດພຸ້ນ ໄປຫຼິ້ນທາງລົດ ລົດກໍໄປໄວແຮງ ມາເບິ່ງເດີ. ພໍ່ແມ່ຍັງບໍ່ໄດ້ໄປຮັບຈ້າງຫັ້ນນະ? ບໍ່ໄດ້ໄປເທື່ອ. ປຶ້ມກໍຍັງບໍ່ທັນ ເຂົາຍັງບໍ່ທັນໄດ້ສົ່ງຫັ້ນເນາະ? ບໍ່ ບໍ່ທັນໄດ້ເທື່ອ. ບໍ່ຮອດເດືອນເທື່ອ 2 ອາທິດ 3 ອາທິດ. ບໍ່ຮອດເດືອນເທື່ອ ດຽວເຂົາຈະມາສົ່ງ ອາດຈະເປັນອີກຕື່ມ 2-3 ອາທິດເນາະ. ບໍ່ຮູ້. ແຕ່ກໍເຮັດແລ້ວແລ້ວ ສຳເລັດແລ້ວ ມີແຕ່ຖ້າເຂົາມາສົ່ງ. ຈັກເຂົາມາສົ່ງ ຫຼືເຮົາໄປເອົາ ໄປເອົາແມ່ນບໍ່? ເອົານຳເອົາລີນີ້. ບໍ່ຮູ້. ເຂົາມາສົ່ງໃຫ້ເອົາລີນີ້ ບໍ່ແມ່ນ ຫຼືໄປເອົາຢູ່ພຸ້ນ? ບໍ່ໄດ້ຖາມພໍ່ແມ່ເທື່ອ. ຫື? ບໍ່ໄດ້ຖາມພໍ່ແມ່ເທື່ອ. ມາ ໝໍ້ຂະໜົມ ເຈົ້າຈຽງເຮົາເຕົ້າເດ້ສັ່ງ. ເຮົາເຕົ້າແມ່ແລ້ວ. ເອົາມາ ໝໍ້ເກົາກໍມາ. ອາປົງກໍເສັງແລ້ວບໍ່? ຍັງ. ຍັງບໍ່? ວັນທີ 29. ວັນທີ 29 ມື້ນີ້ວັນທີ 19 ເນາະ. ອີກ 10 ມື້. ອີກ 10 ມື້ ອາທິດໜ້າ ອາທິດໜ້າ. ອາປົງກໍຕັ້ງໃຈຮຽນເດີ ເສັງໃຫ້ໄດ້ທີໜຶ່ງເດີ. ໄດ້ທີໜຶ່ງຂອງຫ້ອງເດ້. ໄດ້ທີໜຶ່ງເດ້. ມີຈັກຄົນຢູ່ຫ້ອງ ປ.5? ແມ່ນບໍ່ ປ.5 ເນາະ? ໂດຍ. ມີ 25 ຄົນ. ໂດຍ. ອາປົງໄດ້ທີ 25. ບໍ່. ໄດ້ທີໜຶ່ງເລີຍ ບໍ່ຕ້ອງໃຫ້ໄດ້ທີ 25 ເລີຍ. ແລ້ວເດືອນທີ່ຜ່ານມານີ້ເດ ໄດ້ທີຫຍັງ? 12. 12. ໂດຍ. ເກັ່ງແລ້ວ. ຍັງ ຕັ້ງໃຈອີກ. ເບິ່ງເອື້ອຍປະຍົງຕອບລູກຄ້າກ່ອນ. ສົ່ງອະນຸສິດບໍ່ໄດ້ ສົ່ງຮຸ່ງອະລຸນເດີ ບອກລູກຄ້າ. ມັນຍາກຢູ່ພີ່ນ້ອງເນາະ ຕັ້ງບັນຊີ ຕັ້ງແຕ່ບ່ອນດຽວ. ລົດແຮ່ງຫຼາຍ ລົດມັນບໍ່ຕຳມາໄດ້ຈັ່ງໃດ ລົດຫຼາຍ. ໄກ່ນ້ອງປາຍົງ ເອົາໃຫ້ອ້າຍນະ ໂຕແມ່ມັນ ມັນກິນໄຂ່ມັນໝົດ ເຈັດແປດໜ່ວຍ ມັນກິນໝົດ ຄາບກິນເລີຍ. ແລ້ວມັນເປັນລອຍ ມັນຍ່າງແບບ ຍ່າງແບບ ມັນແບບຄົນເປັນລອຍຫັ້ນນະ ຮູ້ບໍ່? ຍ່າງແບບບໍ່ປົກກະຕິຫັ້ນນະ ຍ່າງແບບງແງກໆ ຄືຊິລົ້ມ ຊິລົ້ມຫັ້ນນະ ເພາະວ່າມັນນັ່ງດົນນະ ຢູ່ຊຸມ ຂັງມັນໄວ້ຢູ່ໃນຊຸມ. ຕົວກໍຊິໄປນະຄອນຫຼວງນຳ. ເອົ້າ ເຂົາຄືບໍ່ເອົາຊັ້ນນະ? ມາຜູ້ໃດ? ຂອງອັນ ຂອງຜູ້ໃດ? ຂອງອາບໍ່? ບໍ່ ອີ່ປົງຮູ້ຈັກເນາະ. ຂອງຜູ້ໃດອາປົງ? ຜູ້ໃດເອົາລະນີ້? ອັນນີ້ຂອງອັນ ຂອງ ບໍ່ຮູ້ເວົ້າ. ອ້າຍຂອງເອື້ອຍລະນະ. ແມ່ນ ແມ່ນ. ລາວເອົາແຕ່ອັນເມຍລາວໄປກ່ຽວເຂົ້ານັ້ນ ພໍ່ກັບແມ່ລາວຍັງບໍ່ໄດ້ມາ ບໍ່ໄດ້ມາເອົາເທື່ອ. ເຂົ້າຂີ້ຫຼາຍເນາະ ໄປກ່ຽວເຂົ້າຈີນ ເພິ່ນບໍ່ເອົາເນາະ. ຄືນ້ອງລາ ນ້ອງລາກໍໄປກ່ຽວເທື່ອໜຶ່ງເນາະ. ປາຍົງກໍໄປວັນເສົາວັນທິດແມ່ນບໍ່? ແມ່ນ. ປາຍົງໄປສອງມື້ແມ່ນບໍ່? ວັນເສົາວັນທິດແມ່ນບໍ່? ຫຼືວ່າສາມມື້? ສອງ ສອງມື້. ຕອນແລງວັນທິດກໍກັບແມ່ນບໍ່? ໂດຍ. ນ້ອງກໍເອົາເກັບໄວ້ທາງ ນ້ອງກໍຢາກໂອນເນາະ. ຍົກກໍເອົາເກັບໄວ້ທາງ ເຈັດສາກໍໂຕເຟ ເຮຍກໍໂຕຕິດຕໍ່ຕົວຈັນເນາະ. ລາວເວົ້າຫຍັງມື້ວານນີ້ ອັນ ເຫັນຄລິບອ້າຍ ເຫັນອັນນ້ອງນ້ອຍຫັ້ນບໍ່ ອຸ້ມລູກມາ ເຫັນແລ້ວບໍ່? ບໍ່ເຫັນເດີ. ບໍ່ໄດ້ເບິ່ງ. ເຫັນຢູ່ອັນບ້ານຫຼວງປໍຫັ້ນນະ. ເຈ້ຍລູກ ຫຼືວ່າອຸ້ມລູກມາ ກໍໄກ່ໂຕໜຶ່ງ ໄກ່ນ້ອຍ ໃຫ້ລູກຫຼິ້ນວ່າຊັ້ນ. ຜົວແປງລົດແລ້ວ ສົງໄສຜົວອັນໃຫ້ອັນເມຍອັນຍ່າງກັບກ່ອນ ແດດບັກຮ້ອນໆ ມື້ວານນີ້ນະ ແດດຮ້ອນ. ອຸ້ມລູກມາ ບໍ່ມີຄັນຮົ່ມອີກໃດ໋ ອຸ້ມລູກມາທາງໜ້າກໍຕາກແດດມາ ຍ່າງແຕວໆໆ. ລາວເປັນຄົນນ້ອຍ ລວງສູງໃນສ່ຳອາປົງນັ້ນແຫຼະ. ຮະ? ລາວສູງສ່ຳອາປົງນັ້ນແຫຼະ ລວງສູງ ປະມານນີ້. ລູກມາ ລາວວ່າ ອ້າຍຖາມວ່າຈັກປີແລ້ວ ລາວວ່າ 5 ປີວ່າຊັ້ນ. ລູກປະມານ 4-5 ເດືອນນີ້ແຫຼະ. ແຕ່ລາວວ່າ 2 ເດືອນ ລູກຫັ້ນນະ ລູກນ້ອຍ ປະມານ 4-5 ເດືອນ 6 ເດືອນນີ້ແຫຼະ 5 ເດືອນນີ້ແຫຼະ 4-5 ເດືອນນີ້ລະ ຍັງນ້ອຍຢູ່ ຍັງບໍ່ທັນມີແຂ້ວເທື່ອ ແຂ້ວຍັງບໍ່ທັນອອກເທື່ອ. ອ້າຍຖາມວ່າເຈົ້າຈັກປີແລ້ວ 5 ປີວ່າຊັ້ນ. ບໍ່ແມ່ນຕິ 14 ປີ ຫຼື 15 ນີ້ບໍ? ບໍ່ 5 ປີແລ້ວວ່າຊັ້ນ. 15 ນີ້ ນີ້ເບິ່ງຢູ່ເຟສນີ້ ເຟສອັນນີ້ ລາວວ່າ ແມ່ນ ລາວວ່າໃຫ້ລິຈາ ແປວ່າຫຍັງ? ອາລິຈາ ແມ່ນຫຍັງເກາະ? ລາວເບິ່ງຫັ້ນດູ ລາວເວົ້າຫັ້ນ ບາງທີລາວເວົ້າພາສາມົ້ງໃສ່ອ້າຍເດ້. ເຟສປາຍົງເປັນແບບນີ້ເຫາະ? ເອົ້າ ເປັນຄືເກົ່າເຫາະ? ເຂົ້າບໍ່ໄດ້ແຫຼະ ເຂົ້າບໍ່ໄດ້ເລີຍ. ບໍ່ຮູ້ວ່າເປັນຫຍັງເຫາະ. ບໍ່ຈື່ລະຫັດ ໃສ່ລະຫັດເຫາະ? ບໍ່ຈື່. ນັ້ນ ບໍ່ຈື່ລະຫັດກໍແລ້ວເລີຍ. ກໍມີບ່ອນເບິ່ງເດ້ ເບິ່ງຢູ່ໃນ Gmail ຕິບໍ Google ນະ. ລາວເວົ້າພາສາມົ້ງໃສ່ອ້າຍເດ້ ອ້າຍກໍບໍ່ຮູ້ເດ້. ລາວເປັນຄົນຢູ່ແຂວງໄຊສົມບູນ ແລ້ວມາເອົາຜົວຢູ່ບ້ານຜາຊ້າງຫັ້ນເດ້. ແລ້ວຜົວລາວເປັນຄົນແນວໃດວະ ຄືວ່າໃຫ້ເມຍກັບລູກຍ່າງມາ ກໍບໍ່ໄດ້ຜິດກັນນະ. ລາວກໍວ່າ ຍ່າງມາຜົວແປງລົດວ່າຊັ້ນ ບຶດວ່າແປງລົດ ບຶດວ່າຜົວແປງລົດ ບຶດວ່າຜົວໄປໄຮ່. ບາງທີລາວກໍບໍ່ເຂົ້າໃຈອ້າຍເວົ້າເດ້. ອ້າຍກໍບໍ່ເຂົ້າໃຈລາວເວົ້າເດ້. ບາງທີລາວກໍເວົ້າພາສາມົ້ງເດ້. ແຕ່ອ້າຍກໍເວົ້າພາສາມົ້ງເດ້ ເລັກໆນ້ອຍໆ. ເອົາໄປເອົາກັນເດ້ ລຳບາກແຮງເດ້. ວັນນີ້ກໍເອົາເຄື່ອງມາສົ່ງນ້ອງປາຍົງ ເຄື່ອງທີ່ຕິດກັບ ແຕ່ວ່ານ້ອງປາຍົງກໍຊິຝາກຮຸ່ງອະລຸນອີກພີ່ນ້ອງເນາະ. ໂອ້ ນ້ອງຈະຂຽນເດ້. ຄິດວ່າປາຍົງ ເອົາໃຈນ້ອງປາຍົງກ່ອນ ຫາເງິນ ຫາເງິນຊື້ເຂົ້າຊື້ນ້ຳຊື້ຂອງກິນ ເງິນໄປໂຮງຮຽນ. ຫາເງິນຊື້ສັງກະສີໄປເຮັດເຮືອນໃໝ່ເນາະ ອາປົງ. ຖ້າມີສັງກະສີກໍຊິເຮັດເຮືອນໃໝ່ວ່າຊັ້ນ. ບໍ່ມີເງິນເທື່ອ ຫາເງິນຊິໄປ ຫາເງິນຊິຈ້າງລົດໄປໄທນີ້ກໍຍັງບໍ່ທັນໄດ້ເລີຍ ພໍ່ແມ່ນ້ອງປາຍົງ. ແຕ່ຕອນນີ້ນີ້ ພໍ່ແມ່ນ້ອງປາຍົງຍັງກ່ຽວເຂົ້າ ກ່ຽວເຂົ້າຢູ່ໃນເມືອງ ພໍ່ແມ່ນ້ອງເນາະ ກ່ຽວເອົາມາກິນ. ມັນມີຊື່ແລ້ວບໍ່? ໝານ້ອຍ ມີຊື່ເທື່ອ? ຍັງບໍ່ມີ. ຊື່ອີກະແດະຊີ້ ມັນກະແດະນີ້ ໂດດໆພຸ້ນ ໂດດໆພີ້ຢູ່ເດ້. ແຄ່ນີ້ລາວຮູ້ສຶກກົດກໍຈຽງ. ບໍ່ໄດ້ໄປເກັບຜັກບໍ່? ເກັບໜໍ່ບໍ່? ປູໄປເກັບຢູ່ໃສ? ຮະ? ນີ້ຢູ່ໄຮ່ຫັ້ນເດ້. ນ້ອງອັນນັ້ນຢູ່ອັນເຮືອນ ຢູ່ແຄມ ຢູ່ທາງເທິງເຮືອນນ້ອງປາຈີອັນນີ້. ລາວກໍຍັງໄປເກັບໜໍ່ໄມ້ໃນບັກຫຼາຍ ເມື່ອວານ ເມື່ອກ່ອນ ເກັບຢູ່ຫັ້ນນີ້. ບ່ອນອັນໄມ້ສັກຫັ້ນນະ ເຂົາເຈົ້າຕັດໄມ້ສັກຖິ້ມໝົດ ກໍມີຢູ່. ແມ່ນອີ່ຫຼີ ໄປເກັບກໍໄດ້ສອງສາມໜໍ່. ແຕ່ອາປົງປາຍົງບໍ່ມັກກິນດອກເນາະ ເປັນຜັກໜໍ່ໄມ້ ກິນແຕ່ເຂົ້າລ້າໆນັ້ນກໍແຊບ. ອັນນີ້ອາປົງ ອາປົງບໍ່ມັກກິນໜໍ່ເນີ. ມັກ. ຮະ? ຢາກກິນແຕ່ເຂົ້າລ້າໆເນາະ ຢາກກິນເຂົ້າລ້າໆກະນອນຢູ່ເຮືອນ ຕົ້ມເຂົ້າລ້າໆກິນກັບນ້ຳ ເຂົ້າກັບນ້ຳກະແຊບແລ້ວເນາະ. ແຕ່ເຂົ້າຈ້າວເຮົາແຊບເດ້. ໄປເອົາເຈລຳບັງໃຫ້ລາວ ເມັດໃຫຍ່ ມາເອົາເຈໃຫ້ລາວເນາະແມ່. ບັດນີ້ຢ່າໃຫ້ເຄື່ອງຕີກັບອີກເດີ. ລູກຄ້າບາງຄົນນະ ເຂົາວ່າເຂົາບໍ່ທັນໄປເອົາ ແລ້ວເຂົາໂອນເງິນມາຈ່າຍຄ່າຟາດນີ້. ອັນຄລິບປາຍົງຕອນອັນມັດກາໂຕ້ນ້ອຍໆຢູ່ທາງນັ້ນ ຄົນເບິ່ງ 200,000 ຫັ້ນນະ. ມັນມີຄອມເມັນຫຼາຍຢູ່ ອ້າຍບໍ່ທັນໄດ້ຕອບເດ້ ຄອມເມັນມາໃໝ່ນີ້ ມາຢູ່ກັບອ້າຍເດີ ຢູ່ໄທເດີ ຜູ້ບ່າວໄທສີ່ຫຼ່ຽມ FC ຫຼາຍຄົນ ຜູ້ບ່າວໄທຫຼາຍ ຢາກລ້ຽງ ຢາກລ້ຽງນ້ອງປາຍົງ ເຫັນນ້ອງປາຍົງລຳບາກ ຢາກເອົານ້ອງປາຍົງມາລ້ຽງ ຢູ່ກັບອ້າຍເດີ ຫຼາຍຄົນ ໄປເບິ່ງຄອມເມັນ. ບາງຄົນກໍຖາມເບີ ບໍ່ທັນຕອບເດ້ ຫຼາຍຄົນຕອບເດ້ ເພິ່ນກໍບໍ່ໄດ້ຕອບ ຂໍເບີນ້ອງປາຍົງ ເປັນຮ້ອຍໆຄົນ. ແຮງມາກ ຊິເວົ້າຂ້ອຍບໍ່ຫຍັງ ນ້ອງໄປກັບວິທີເນາະ ເຮົາຕິດຕໍ່ລະ. ເອົ້າ ນ້ອງຜູ້ນັ້ນເດ້ ນ້ອງໄປເກັບອັນໜໍ່ໄມ້ຫັ້ນ. ຢູ່ໃສເກາະ? ໄປຊື້ລົດໃໝ່ແລ້ວຕິ ລົດອັນສີເຫຼືອງໆນະ. ບໍ່ຮູ້. ຢູ່ເທິງເຮືອນນ້ອງປາຈີຫັ້ນນະ ອັນຜູ້ທີ່ອັນພໍ່ລົດລົ້ມຫັ້ນເດ້ ເສຍນະ. ລາວຊື່ຫຍັງເກາະ? ລາວຊື່ໄມຊີ. ໄມຊີນະ. ແມ່ນລາວຊື້ລົດໃໝ່ບໍ່? ບໍ່ ແມ່ລາວ ລົດສີເຫຼືອງນະ. ແມ່ລາວກັບລາວໄປຢູ່ອັນລາສເວກັສ ລາວຖືກລົດຄົນຈີນຕິ ບໍ່ຮູ້. ຮະ? ບໍ່ຮູ້ ບໍ່ໄດ້ຊື້ດີ ຫຼືວ່າຊື້ ບໍ່ຮູ້. ເຫັນລາວຂັບຢູ່ເມື່ອກີ້ ແມ່ນບໍ່? ແມ່ນຜູ້ນັ້ນບໍ່? ແມ່ນ. ແມ່ນເນາະ. ໄປຢູ່ກໍເຫັນລາວຂີ່ມາເຮືອນຕະຫຼອດ. ແມ່ລາວເອົາຜົວຄົນຈີນຕິ? ບໍ່ຮູ້ ນະ. ເຂົາບໍ່ມາ ເຂົາບໍ່ຄ່ອຍມາບ້ານ ບໍ່ຮູ້ ນະ. ຜູ້ບ່າວຈີນບໍ່ມັກນະ. ຮະ? ວ່າຜູ້ບ່າວຈີນບໍ່ມັກ. ມັກເຂົາ ແຕ່ເຂົາບໍ່ມັກເຮົາ. ກໍຫັ້ນແຫຼະ ບໍ່ ອັນແມ່ນ້ອງໄມຊີຫັ້ນນະ. ປົງກໍໄງ ພໍ່ເຕີລາວຫັ້ນ. ໃຫ້ວ່າແມ່ນ້ອງໄມຊີນະ. ແມ່ນ້ອງໄມຊີມັກເຂົາ ແຕ່ເຂົາບໍ່ມັກເນີ. ບໍ່ ເຂົາມັກໂອ. ເຂົາມັກ ແຕ່ແມ່ນ້ອງໄມຊີບໍ່ມັກບໍ່ ຫຼືຈັ່ງໃດ? ບໍ່ຮູ້ເທື່ອ ບໍ່ຮູ້ເທື່ອ ບໍ່ຮູ້ໃຈຜູ້ບ່າວເທື່ອເນາະ. ເຂົາຊິຕົວະເຮົາຊື່ເນາະ. ກະມີແຕ່ແນວນັ້ນແຫຼະ ຕັ້ງໃຈຄົ້ນຄວ້າບົດຮຽນ ເສັງໃຫ້ໄດ້ທີໜຶ່ງ ໃຫ້ຜ່ານເບິດທຸກວິຊາເດີ ນ້ອງປາຍົງ ອາປົງ ເສັງໃຫ້ຜ່ານເດີ ຕັ້ງແຕ່ມື້ນີ້ເປັນຕົ້ນໄປ. ເບິ່ງບົດຮຽນ ອ່ານບົດຮຽນ ເລົ່າບົດຮຽນນະເດີ. ເລົ່າ ເລົ່າ ເລົ່າແບບບໍ່ຕ້ອງໃຫ້ມີເວລາກິນເຂົ້າ. ປຸງເອົາກໍຕຸມບີລະ ວັນນີ້ມາເອົາເຄື່ອງໃຫ້ນ້ອງປາຍົງພີ່ນ້ອງ ແລ້ວນ້ອງປາຍົງກໍຊິໃຫ້ຝາກໄປອີກ ຝາກໄປຄືນເນາະ. ອ້າຍຊິເມືອກ່ອນນະ ອ້າຍໄປຫຼິ້ນນຳນ້ອງເອີຍດວງໃຈກ່ອນ. ຕັ້ງໃຈຮຽນ. ສົງສານສອງເອື້ອຍນ້ອງ ຄິດຮອດພໍ່ແມ່ກໍອົດເອົາ. ບັດພໍ່ແມ່ໄປໄທນີ້ແຮງຮ້າຍເລີຍ. ເອົາ ແລ້ວພັກແລງເດ້ ນ້ອງປາຍົງບໍ່ໄປຫາເງິນນະ ຫຼືໄປຢູ່ນຳອາປົງ? ວ່າຊິໄປແຕ່ບໍ່ຮູ້ວ່າຊິໄປໃສ. ໄປໃສ? ໄປລ້າງຖ້ວຍລ້າງບ່ວງໃຫ້ເຂົາ. ດຽວອ້າຍກັບກ່ອນນະ. ໂດຍ. ໄປໃສລະອາປົງນະ? ປົງ ໄອ້ນຶກໃຫ້ກ່ອນ. ຕັ້ງໃຈຮຽນເດີ. ໄດ້ທີໜຶ່ງຂອງຫ້ອງເດີ ທັງສອງຄົນເດີ. ໂດຍ. ປາຍົງນີ້ ໂອ້ຍ ໄປເສັງຢູ່ໃສ? ເສັງຢູ່ນີ້ບໍ່? ເມືອງພຽງ. ມ.4 ມ.7 ເສັງນຳກັນບໍ່? ບໍ່ ມ.4 ເສັງວັນທີ 10 ຮອດວັນທີ 13 ແລ້ວ ມ.7 ເສັງວັນທີ 20 ໄປຫັ້ນແຫຼະ. ມ.4 ເສັງກ່ອນບໍ່? ໂດຍ. ໂອ້ ມ.4 ທັງໝົດໃດ ທັງເມືອງ ໝົດ ທັງໝົດເມືອງພຽງຫັ້ນແຫຼະ ມີຫຼາຍໂຮງຮຽນຢູ່ເນາະ. ເສັງບ່ອນດຽວກັນແມ່ນບໍ່? ແມ່ນ. ຂີ້ຫຼາຍສຸດກໍໃຫ້ໄດ້ທີ 100 200 ຊະ ບາງທີຄົນເປັນພັນພຸ້ນນະ ນັກຮຽນນະ. ຕອນອ້າຍກໍໄດ້ທີ 100 200 ພຸ້ນລະ ຕອນເສັງ ມ.4. ນັ້ນແຫຼະເດີ. ໂດຍ. ບາຍບາຍ ເຈີກັນໃໝ່ເນາະ. ບາຍ ບາຍ.